ລູກນັ້ນຢາກເປັນຫຍັງກໍໄດ້ ແຕ່ໃຫ້ຟັງທີ່ແມ່ ແລະ ພໍ່ບອກ. ເຖິງລູກນັ້ນຈະຮຽນບໍ່ເກັ່ງ ແລະ ກໍແກ້ບໍ່ໄດ້ທຸກຂໍ້ສອບ, ມື້ໃດຮູ້ສຶກວ່າບໍ່ໄຫວ ລູກກໍຍັງມີແມ່ໃນອ້ອມກອດ. ແມ່ເອງກໍຢາກໃຫ້ຕົວລູກສຳເລັດ ກ່ອນເວລາທີ່ແມ່ຈະຖອນຫງອກ. ໂລກນີ້ນະບໍ່ໄດ້ວິເສດ ແລະ ກໍດີກັບລູກສະເໝີໄປ. ລູກຕ້ອງຜ່ານຄົນດູຖູກ ກໍຈະພົບຄົນສິ້ນສະເໝີໃຈ. ລູກຕ້ອງທົນຢູ່ລຳບາກໃນຫົນທາງທີ່ມັນຕ້ອງເດີນໄກ. ເມື່ອເຂົ້າໄປເມືອງແຫ່ງໄຟແສງສີ ແມ່ຂໍພຽງແຕ່ລູກຢ່າເຜີໃຈ. ເລື່ອງໃດນັ້ນທີ່ວ່າມັນໜັກ ລູກກໍພຽງປ່ອຍວາງແລ້ວທອດຖິ້ມ. ບາງເທື່ອແມ່ບໍ່ຄ່ອຍມີເງິນ ພາລູກໄປເຂົ້າຫ້າງເດີນຊັອບປິງ. ລູກເອງກໍຕ້ອງການສະເໝີ ເມື່ອມັນຮອດເວລາກໍຕ້ອງບິນ. ຄວາມສຸກຂອງແມ່ຄືເຫັນຄອບຄົວຢູ່ກັນພ້ອມໜ້າ ແລະ ພ້ອມກິນ. ເຖິງລູກນັ້ນຈະໃຫຍ່ສ່ຳໃດ ແມ່ຍັງເບິ່ງລູກນັ້ນຍັງເປັນເດັກຕະຫຼອດ. ຟັງສຽງລົດທີ່ວ່າໂຄດວຸ່ນວາຍ ມົນລະພິດຝັງໃຈລູກຄືເປັນກະສອບ. ແລະ ຍັງມີຕັ້ງອີກຫຼາຍຄຳເວົ້າທີ່ມາຮອດເວລາແມ່ກໍເລືອກຈະບອກ. ເພາະສັງຄົມເຂົານັ້ນບໍ່ເຄີຍເຫັນແຄ ໃຫ້ບາດແຜຂອງລູກໃຫ້ແຂງຄືກະບອກ. ຊີວິດຂອງຄົນເຮົາມັນສັ້ນ ບໍ່ໄດ້ແຂນທຸກຢ່າງໄວ້ໃຫ້ເປັນເສັ້ນຕົງ. ຄວາມພະຍາຍາມນັ້ນຕ້ອງໃຊ້ເວລາ ລູກລະຕ້ອງອົດທົນເພື່ອຈະໄດ້ເຫັນຜົນ. ແມ່ອາດບໍ່ໄດ້ຢູ່ກັບລູກທຸກຍາມ ເພາະຮ່າງກາຍທີ່ອຸ່ນມື້ໜຶ່ງຕ້ອງເຢັນລົງ. ໃຫ້ລູກນັ້ນອອກໄປເຮັດສິ່ງທີ່ມັກ ຈຶ່ງບໍ່ເສຍຊາດເກີດທີ່ເຮົາໄດ້ເປັນຄົນ. ລູກຮູ້ແມ່ຕ້ອງເຈັບເທົ່າໃດ ເມື່ອໄດ້ເຫັນລູກພາດໄປເຮັດສິ່ງທີ່ຜິດ. ພາບຄວາມຝັນລູກທີ່ຢູ່ໃນຫົວ ບາງຄັ້ງບໍ່ໄດ້ເປັນໄປຕາມທີ່ຄິດ. ຫຼາຍຄັ້ງລູກມັກປ່ອຍໂອກາດທີ່ມັນຢູ່ຂ້າງໜ້າໃຫ້ມັນເປັນວິກິດ. ຜູ້ຄົນມາກໜ້າຫຼາຍຕາເຂົ້າມາແລ້ວ ເຂົາກໍຈາງຫາຍອອກໄປຈາກຊີວິດ. ລູກຍັງຄົງພະຍາຍາມຕະຫຼອດ ບໍ່ຮູ້ວ່າປາຍທາງມັນຈະໄປຮອດໃສ. ນ້ຳສຽງລູກຜູ້ຊາຍຄົນນີ້ ບໍ່ຮູ້ວ່າມັນນັ້ນຈະສົ່ງເຖິງຮອດໃຜ. 5 ປີທີ່ໄລ່ຕາມຄວາມຝັນ ທັງທີ່ໃນເລິກໆລູກກໍຢາກຖອດໃຈ. ຍ້ອນຫຼຽວກັບໄປເບິ່ງຄວາມຫຼັງ ຄືລູກໃຊ້ຊີວິດຢູ່ໃນກາງກອງໄຟ. ເຮືອນຫຼັງນີ້ຍັງຄົງອຸ່ນສະເໝີ ທີ່ເງິນທອງກອງໃດກໍບໍ່ສາມາດຊື້ໄດ້. ລູກເຄີຍປ່ອຍໃຫ້ນ້ຳຕາແມ່ໄຫຼ ທັງທີ່ຢູ່ໃນໃຈຈະບອກໃຫ້ແມ່ຢື້ໄວ້. ຊີວິດເຮົາມີຂຶ້ນມີລົງ ທີ່ປານນັ້ນຄວາມສ່ຽງຄືກັບລູກຖືໄພ້. ລູກນັ້ນຢ່າຄິດໄປອິດສາໃຜເລີຍ ເພາະຊີວິດຂອງເຮົາບໍ່ໄດ້ມີຄືໃຜ. ສັກສີທີ່ທຸກຄົນລ້ວນມີ ຮອດມື້ຈົນຕໍ່ໄປໃຜຈະມາຮັບແລກ. ຄົນເຮົານັ້ນກໍເກີດມາຄືກັນ ເຂົາກໍຕ່າງໂຫຍຫວນຫາຄຳວ່າຮັກແທ້. ລູກປາກກັດຕີນຖີບທຸກຢ່າງ ຜ່ານທຸກຄຳດູຖູກ ບໍ່ຮູ້ວ່າຈັກແສນ. ດັ່ງວ່າມັນຫວດເຂົ້າມາເປັນຄົມມີດ ແຕ່ລູກຍັງຄົງຍິ້ມທັງທີ່ຜ່າຮັດແຜ ຄືມີລວດໜາມເຂົ້າມາພັນມັດແຂນ.